ອາປຶກ. ເອົາ ສະບາຍດີພີ່ນ້ອງເນາະ ທັກທາຍສະບາຍດີຕອນເຊົ້າໆ ພີ່ນ້ອງ ເວລາ 8 ໂມງເນາະ ກໍພໍດີຊ່ວງເຊົ້າໆເນາະ 8 ໂມງ ຍາມນີ້ກະຕາເວັນຍັງບໍ່ທັນໄດ້ຂຶ້ນສູງເນາະ. ເອົາ ມື້ນີ້ເນາະ ບ່າວບົວຊິມາເທສຄວາມໝານຂອງຮ້ານບ່າວບົວພີ່ນ້ອງເນາະ. ດຽວຊິມາເທສລອງເບິ່ງເນາະ ວ່າຊິມີລູກຄ້າບໍ່. ບ່າວບົວເຄີຍເປີດຮ້ານແລ້ວຊິມີລູກຄ້າໄຫຼເຂົ້າມາເລີຍພີ່ນ້ອງເນາະ. ດຽວຊິລອງເບິ່ງເນາະພີ່ນ້ອງເນາະ ເພາະວ່າບ່າວບົວມີຄາຖາເນາະ ໃນການດຶງດູດລູກຄ້າເນາະ. ເອົາ ຖ້າລຸ້ນຖ້າຊົມນຳກັນເນາະ. ແຕ່ວ່າຊ່ວງອັນນະ 6 ໂມງເນາະ 6 ໂມງຈະມີລູກຄ້າມາແຕ່ເຊົ້າແລ້ວພີ່ນ້ອງເນາະ. ແຕ່ວ່າທາງຊ່າງບົວບໍ່ໄດ້ຕັດພີ່ນ້ອງເນາະ ຊ່າງບົວບໍ່ໄດ້ເປີດຮ້ານເນາະ. ແລ້ວກໍຊິແຈ້ງລູກຄ້າເນາະພີ່ນ້ອງເນາະ ຊິແຈ້ງໄວ້ລູກຄ້າເລີຍເນາະ. ເວລາຂອງຊ່າງບົວເປີດຮ້ານກໍຄື 8 ໂມງ 30 ນາທີເນາະ ເພາະວ່າຊ່ວງນີ້ກໍອາກາດໜາວແດ່ເນາະ ອາກາດໜາວເລີຍເປີດຊ່ວຍແດ່ເນາະ. ເອົາ ຊິມາລອງເບິ່ງວ່າຊິມີລູກຄ້າມາບໍ່. ທີ່ຊ່າງບົວເປີດປຶບເນາະ ປະມານ 20 ນາທີ ຫຼືວ່າ 30 ນາທີ ຊິມີລູກຄ້າມາເນາະ. ເອົາ ລໍຊົມລໍລຸ້ນນຳກັນພີ່ນ້ອງ ໄປ. ໂອເຄ ຕອນນີ້ກະຄາຖາຂອງຮ້ານຊ່າງບົວເນາະ ກະມາແລ້ວລູກຄ້າໜຶ່ງຄົນເນາະພີ່ນ້ອງເນາະ. ມື້ນີ້ເຫັນບໍ່ ເປີດຮ້ານແປັບດຽວມີລູກຄ້າເນາະ. ໝານໄດ໋ເນາະ. ນີ້ ໂອເຄເນາະພີ່ນ້ອງເນາະ ເຫັນບໍ່ ຄາຖາຂອງຮ້ານຊ່າງບົວມີເນາະ ແຕ່ວ່າບໍ່ບອກຜູ້ໃດເນາະພີ່ນ້ອງເນາະ. ກໍຄືຊ່າງບົວມີຄາຖາແບບສຸດແจ๋ວເລີຍເນາະ ແບບວ່າດຶງລູກຄ້າແບບມາແຕ່ທາງໃດກໍມາເບິດເນາະ. ມື້ນີ້ໄດ້ແລ້ວເນາະ ບ່າວບົວເປີດບໍ່ຮອດ 2 ນາທີເນາະ. ນີ້ຊິລອງຕັດເບິ່ງເນາະ ມື້ນີ້ເນາະ. ໂອ້ ມື້ນີ້ເອົາລາວໆເລີຍເນາະ ມື້ນີ້. ໂອເຄ ເອົາ ລໍຕິດຕາມລູກຄ້າຕໍ່ໄປເນາະ ມື້ນີ້ ໄປ. ຮຽບຮ້ອຍແລ້ວເນາະ ຕັດໄປແລ້ວເນາະ. ລູກຄ້າເພິ່ນມາແຕ່ເຊົ້າໆເນາະ ມາຕັດຜົມຮ້ານຊ່າງບົວເນາະ. ເອົາ ຂອບໃຈຫຼາຍໆ ເພິ່ນໄປໂຮງຮຽນເນາະ. ມາອີກແລ້ວ ເຫັນບໍ່ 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 ນັກຮຽນເດ້ມື້ນີ້ ເຫັນບໍ່ ວັນຈັນເນາະ ລູກຄ້າມາເສີມຫຼໍ່ມື້ນີ້. ບອກແລ້ວວ່າຂອງແທ້ ຮ້ານຊ່າງບົວຂອງແທ້ນີ້. ຕັດຜົມປະ? ນີ້ເຫັນບໍ່? ໄປ ນັ່ງ ດຽວໄປໂຮງຮຽນສວຍໄດ໋ມື້ນີ້. ບໍ່ສວຍດອກ. ສວຍປະ? ໄປ ມາແລ້ວ ເຫັນບໍ່? ບໍ່ຮອດອັນນ່າ 10 ນາທີເນາະ ລູກຄ້າມາເຕັມແລ້ວ ເຫັນບໍ່? ຄວາມໝານຂອງຮ້ານຊ່າງບົວ ພຸ້ນນະ ທາງນັ້ນກໍລົດໃຫຍ່ ເຫັນບໍ່? ຂອງແທ້ ນີ້ຂອງແທ້ ເຫັນບໍ່? ລູກຄ້າບ່າວບົວ ຄວາມໝານຮ້ານຊ່າງບົວນີ້ອັນດັບຕົ້ນໆເນາະ. ຂອບໃຈຫຼາຍໆ ລູກຄ້າມາໃຊ້ບໍລິການໄດ້ເນາະມື້ນີ້. ທາງນັ້ນກໍໄດ້ຕັດແລ້ວເນາະ ພໍ່ຄ້າເລັກເນາະ. ບາດນີ້ລົດໄຖໄດ໋ ລູກຄ້າມາມື້ນີ້ ລົດໄຖໄດ໋ເນາະ. ຂອງແທ້ ຂອງແທ້. ຮ້ານຊ່າງບົວນະພີ່ນ້ອງ ນີ້ລູກຄ້າມາຖ້າຫຼາຍເລີຍມື້ນີ້ ເຫັນບໍ່? ໝານແຮງຮ້ານຊ່າງບົວເນາະ. ເອົາ ຂອບໃຈລູກຄ້າຫຼາຍໆເດີເນາະ. ລົດໄຖເນາະ ສອງຄັນກໍມາ ລົດໄຖມື້ນີ້ພີ່ນ້ອງ. ພຸ້ນທາງນັ້ນແດ່ເນາະ. ເອົາຫຼໍ່ໆເລີຍ ເພິ່ນວ່າເນາະ ຈັດໄປ. ເອົາ ກະໂອເຄເນາະພີ່ນ້ອງເນາະ ກໍຄືບ່າວບົວກະບໍ່ໄດ້ຖ່າຍເນາະພີ່ນ້ອງເນາະ. ບ່າວບົວກະຖ່າຍຕັ້ງແຕ່ເຊົ້າເນາະ ບ່າວບົວຊິລອງເບິ່ງວ່າຊິມີລູກຄ້າເນາະ ຊິມີລູກຄ້າບໍ່ຕອນເຊົ້າໆເນາະ ຕອນບ່າວບົວເປີດຮ້ານເນາະ. ມື້ນີ້ກະໄດ້ຕັດຫຼາຍຫົວເຕີບເນາະ ຕັ້ງແຕ່ເຊົ້າເນາະ ຕັ້ງແຕ່ບ່າວບົວຍົກອັນນະປະຕູຮ້ານ ແລ້ວກະຄືລູກຄ້າມາປຸບປັບປຸບປັບບາດດຽວເລີຍເນາະ. ເອົາ ຈັ່ງໃດກໍຂອບໃຈລູກຄ້າຫຼາຍໆເດີເນາະ ຂອບໃຈທີ່ມາອຸດໜູນຮ້ານຊ່າງບົວເດີເນາະ ຂອບໃຈຫຼາຍໆເນາະ. ແລ້ວກະມື້ນີ້ເນາະ ບ່າວບົວມີສິນຄ້າດີໆມາແນະນຳໃຫ້ FC ເນາະ ຫຼືວ່າລູກຄ້າທີ່ຢາກທົດລອງໃຊ້ເນາະ. ນີ້ກໍຄືແປງຈັດສົ່ງເນາະລູກຄ້າເນາະ ແປງຈັດສົ່ງມາແລ້ວເດີເນາະ. ຜູ້ໃດທີ່ມັກແບບເສັ້ນຜົມແບບບໍ່ມັກແບບ ຄືແບບເຮົາໃສ່ເຈວຄືຊ່າງບົວເນາະ ມັກແບບທຳມະຊາດເນາະ ແມ່ນມາໄດ້ເນາະ. ນີ້ມາຊື້ໄດ້ເດີ ຢູ່ຮ້ານຊ່າງບົວເນາະ ມາຊື້ໄດ້. ທາງຊ່າງບົວມີຂາຍແລ້ວເດີ. ແປງຈັດຊົງເນາະ ແບບໄວລຸ້ນທຳມະດາເນາະ ໄວລຸ້ນແບບບໍ່ມັກໃສ່ແຈວຫັ້ນນະ ວ່າຊັ້ນຊະເນາະ ກະສາມາດໂຕນີ້ ໃສ່ໂຕນີ້ໄດ້ເນາະ. ແຕ່ກະມີເຈວເນາະ ເຈວຈັດຊົງແບບຊ່າງບົວເນາະ ຊ່າງບົວແບບມັກໃສ່ເຈວເນາະ ກະມາຊື້ໄດ້ເນາະ ຮ້ານຊ່າງບົວແມ່ນມີຂາຍແລ້ວເດີເນາະ. ນີ້ຄົບຫຼາຍສີ ອັນນີ້ແມ່ນສີດຳເນາະ ບ່າວບົວຂາຍຫຼາຍໆສີແລ້ວເນາະ ບ່າວບົວສັ່ງມາຂາຍເນາະ. ມາໄດ້ເດີ ຂອບໃຈຫຼາຍໆ ຂອບໃຈລູກຄ້າເນາະ. ເອົາ ບາຍບາຍລູກຄ້າ.